ຜ່ານມາເຮົາກໍໄດ້ເຫັນແຕ່ພໍ່ແມ່ປະຊາຊົນເນາະ ໃນການທຳມາຫາກິນ ແລ້ວກໍອາໄສນ້ຳເທີນ ນັ້ນກໍຄືການຫາປາ. ນອກຈາກນັ້ນແລ້ວກໍຊິມີການປູກຝັງ ແລະ ລ້ຽງສັດ ໂດຍການໃຊ້ນ້ຳເທີນນີ້ແຫຼະ. ແຕ່ວ່າມື້ນີ້ເຮົາຊິລອງເບິ່ງວ່າ ການຫາປາດ້ວຍວິຖີຊີວິດຂອງຊາວບ້ານນັ້ນ ມັນຍາກງ່າຍຂະໜາດໃດ ໃນການອາໄສນ້ຳເທີນແຫ່ງນີ້ເນາະ. ເພາະສະນັ້ນ ເຮົາກໍຊິລອງຕຶກປາເບິ່ງຕາມຄວາມສາມາດເຮົານີ້ແຫຼະ ວ່າປາໃນນ້ຳເທີນນີ້ມັນຊິຫາງ່າຍຄືເກົ່າບໍ່ ຫຼືແນວໃດເນາະ.ການຫາປາຂອງພໍ່ແມ່ປະຊາຊົນໃນປັດຈຸບັນນີ້ກໍເຫັນວ່າຫາປາຄ່ອນຂ້າງຈະຍາກຂຶ້ນໄປເລື້ອຍໆເນາະ ເນື່ອງຈາກມີຫຼາຍໆປັດໄຈ. ອັນທີໜຶ່ງກໍຄືວ່າຈຳນວນປະຊາກອນມັນຫຼາຍເພີ່ມຂຶ້ນ, ເພາະສະນັ້ນຄົນຫາປາເພື່ອລ້ຽງຊີບກໍຕ້ອງຫຼາຍຂຶ້ນນຳ. ອັນທີສອງ ປະກອບກັບວ່າສະພາວະໃນປັດຈຸບັນນີ້ເນາະ ຕາມທີ່ຂ້າພະເຈົ້າໄປຖາມຊາວບ້ານກໍໄຂ່ ເຂົາເຈົ້າບອກວ່ານ້ຳເນາະ ທີ່ເຮົາສັງເກດເຫັນໄດ້ຄືກັນ ມັນຫຼຸດລົງໄປເລື້ອຍໆຂອງນ້ຳເທີນ ກະຍ້ອນມາຈາກການຕັດໄມ້ທຳລາຍປ່າ ກະເປັນສ່ວນໜຶ່ງ. ບໍ່ແມ່ນວ່າຕັດໄມ້ທຳລາຍປ່າໃນທຳຢ່າງອື່ນ ຄືຕັດໄມ້ທຳລາຍປ່າເພື່ອການປຸກສ້າງເຮືອນຊານບ້ານຊ່ອງນີ້ແຫຼະ ກະເປັນຕົ້ນເຫດໃຫ້ຝົນບໍ່ຕົກຕາມລະດູການເນາະ. ສິ່ງທີ່ນຳມາກໍຄືນ້ຳກໍນ້ອຍລົງໄປ ກະເປັນອີກຫຼາຍໆສາເຫດເນາະ. ແລະ ອັນທີສາມທີ່ຂ້າພະເຈົ້າແນມເບິ່ງກໍຄືການອະນຸລັກຮັກສາ ການເຮັດວັງສະຫງວນຕ່າງໆຂອງທີ່ຢູ່ອາໄສຂອງປານີ້ຄ່ອນຂ້າງຈະນ້ອຍ ເຮັດໃຫ້ການຫາປູຫາປາຂອງປະຊາຊົນນີ້ກໍຄ່ອນຂ້າງຈະຍາກຂຶ້ນ ແຕ່ກໍຍັງພໍຫາໄດ້ຢູ່. ຢ່າງເຮົາມາມື້ນີ້ກໍປະມານ 20 ນາທີກໍໄດ້ປາໄປສອງໂຕ. ສິ່ງສຳຄັນຄືໃຫ້ເປັນການຫາປາເພື່ອການລ້ຽງຊີບຫຼາຍກວ່າ ກໍໂດຍການໃຊ້ເຄື່ອງໄມ້ເຄື່ອງມືທີ່ເປັນແບບທົ່ວໄປເນາະ ບໍ່ແມ່ນດັບສູນ ຄືການໃສ່ເບັດໃສ່ມອງບໍ ການຕຶກປາບໍ ກວາງແຫບໍຕ່າງໆ. ແຕ່ຫາກວ່າເຮົາໃຊ້ເຄື່ອງໄມ້ເຄື່ອງມືທີ່ຄ່ອນຂ້າງທີ່ຈະຜິດກົດໝາຍ ນັ້ນກໍຄືການລະເບີດ ການເບື່ອ ການຊັອດຕ່າງໆ ກໍເຮັດໃຫ້ຈຳນວນປະຊາກອນຂອງປາຫຼຸດໄປເລື້ອຍໆ ຈົນໃນທີ່ສຸດກໍບໍ່ມີປາໃຫ້ກິນລະ. ເພາະສະນັ້ນກໍຂໍຝາກໄປຍັງພໍ່ແມ່ປະຊາຊົນຜູ້ທີ່ອາໄສນ້ຳເທີນແຫ່ງນີ້ລະ ໃນການດຳລົງຊີວິດ ກໍພະຍາຍາມຊ່ວຍກັນອະນຸຮັກສາແຫຼະ ກໍລອງເບິ່ງ ຖ້າເຮົາຊ່ວຍກັນ ຂ້າພະເຈົ້າກໍເຊື່ອໝັ້ນວ່າຄວາມອຸດົມສົມບູນຕ່າງໆຂອງທຳມະຊາດ ແລະ ສັດບົກສັດນ້ຳ ບໍ່ແມ່ນແຕ່ປາເທົ່ານັ້ນເນາະ ກໍຈະກັບຄືນມາສູ່ສາຍນ້ຳເທີນຕໍ່ໄປ.